ສະບາຍດີທຸກຄົນ, ມື້ນີ້ເຮົາຈະມາທົດລອງໃຊ້ Canva ໃນຮູບແບບ Presentation ເນາະ, ເຊິ່ງວ່າ Account ຫຼືວ່າບັນຊີທີ່ກຳລັງໃຊ້ຢູ່ນີ້ເປັນບັນຊີທີ່ວ່າໃຊ້ Canva ຟຣີເນາະ, ໝາຍຄວາມວ່າບໍ່ໄດ້ເປັນບັນຊີສຳລັບການສຶກສາ. ສະນັ້ນເວລາເຮົາເຂົ້າມາ Canva ເນາະ ທີ່ວ່າເຮົາລົງທະບຽນແລ້ວຮຽບຮ້ອຍແລ້ວ, ເຮົາກໍຊິເຫັນເມນູຂອງ Canva ຫຼາຍໆເມນູເນາະ. ດຽວເຮົາຈະໄປເລືອກ Presentation ເພາະວ່າເຮົາຈະໄປລອງສ້າງ PowerPoint ເນາະ ຫຼືວ່າສ້າງບົດນຳສະເໜີຜ່ານ Canva ເນາະ. ເຮົາມາຄລິກຢູ່ບ່ອນ Presentation ປຶບ ເຮົາຈະເຫັນມີດີໄຊຫຼາຍໆອັນເນາະ ຫຼືວ່າແມ່ແບບຫຼາຍໆຢ່າງໃຫ້ເຮົາສາມາດເລືອກໄດ້. ດຽວເຮົາຈະລອງເລື່ອນລົງໄປໃຫ້ເບິ່ງເນາະ. ຕົວຢ່າງອັນນີ້ຢູ່ເບື້ອງຊ້າຍມືຈະເປັນແມ່ແບບເນາະ. ສະນັ້ນສິ່ງທີ່ເຮົາຄວນຈະສັງເກດກໍຄືວ່າ ຖ້າອັນໃດມີມົງກຸດສີເຫຼືອງແບບນີ້ ສະແດງວ່າມັນບໍ່ສາມາດໃຊ້ໄດ້ເນາະ ຫຼືວ່າໃຊ້ໄດ້ກໍຕໍ່ເມື່ອວ່າເຮົາຈ່າຍເງິນ. ສ່ວນໂຕທີ່ບໍ່ມີມົງກຸດໃດໆເນາະ ກໍສາມາດຄລິກເລືອກໄດ້ປົກກະຕິ. ສະນັ້ນເຮົາກໍເລືອກແມ່ແບບເນາະ, ແມ່ແບບຕາມທີ່ເຮົາມັກເນາະ. ສົມມຸດວ່າເຮົາບໍ່ມັກໃນທີ່ນີ້ ເຮົາກໍສາມາດພິມຄົ້ນຫາຢູ່ນີ້ໄດ້ຄືກັນເນາະ. ສົມມຸດວ່າເຮົາຕ້ອງການຢາກຊອກຫາກ່ຽວກັບ business ເນາະ ຫຼືວ່າທຸລະກິດ, ເຮົາກໍລອງພິມເບິ່ງ. ຫຼັງຈາກທີ່ເຮົາພິມໄປເນາະ ກໍຈະມີໜ້າຕາທີ່ວ່າເປັນ ເອີ້ນວ່າຮັບໃຊ້ສຳລັບທຸລະກິດເນາະ ຫຼືວ່າໜ້າຕາທີ່ມັນຄ່ອນຂ້າງຈະເໝາະສົມກັບທຸລະກິດຫັ້ນເນາະ. ກໍລອງເລືອກມາອັນໜຶ່ງເນາະ, ສົມມຸດວ່າເຮົາມັກໂຕໃດ ເຮົາກໍເລືອກອັນໜຶ່ງ. ຕົວຢ່າງວ່າເຮົາມັກໂຕນີ້ເນາະ, ເຮົາກໍເບິ່ງວ່າມັນເປັນອັນຟຣີບໍ່ເນາະ. ຄັນຫາກວ່າບໍ່ມີມົງກຸດແບບນີ້ ກໍສາມາດໃຊ້ໄດ້ຟຣີເນາະ. ສະນັ້ນເຮົາກໍມາຄລິກຢູ່ນີ້ເນາະ. ມາຄລິກ ບາດນີ້ເຂົາເຈົ້າຈະມີໜ້າຕາໃຫ້ 10 ແບບຢ່າງເນາະ, 10 ແບບຢ່າງທີ່ວ່າເຮົາສາມາດໃຊ້ໄດ້ເລີຍ. ສົມມຸດວ່າເຮົາມັກແຕ່ໜ້າດຽວ ເຮົາກໍສາມາດເອົາແຕ່ໜ້າດຽວໄດ້ເນາະ, ເພາະວ່າເຮົາສາມາດເລືອກວ່າ Apply Style Only ກໍໄດ້ ຫຼືວ່າເຮົາຈະເອົາໝົດ 10 ໜ້າໄປກ່ອນກໍໄດ້ເນາະ. ເຮົາກໍເລືອກໄປ Apply 10 ເນາະ. ໃນເວລາທີ່ເຮົາເລືອກ Apply ໄປແລ້ວຮຽບຮ້ອຍແລ້ວເນາະ, ດຽວນີ້ເຮົາຈະໄດ້ໜ້າ 10 ໜ້າເນາະ, ແຕ່ວ່າເນື້ອໃນນີ້ອາດຈະຍັງບໍ່ແມ່ນຂອງເຮົາເທື່ອ, ສະນັ້ນເຮົາກໍສາມາດປັບແຕ່ງໄດ້ຕາມສະບາຍເນາະ. ສົມມຸດວ່າເຮົາຕ້ອງການຈະປ່ຽນຫົວຂໍ້ໂຕນີ້ເປັນຫົວຂໍ້ໃດໜຶ່ງເນາະ, ຕົວຢ່າງວ່າເປັນຫົວຂໍ້ການອອກແບບທຸລະກິດ ສົມມຸດວ່າຊີ້. ສ່ວນຟອນພາສາລາວເນາະ, ເຮົາສາມາດສະຫຼັບໄປໄດ້ເລີຍເນາະ, ໝາຍຄວາມວ່າສະຫຼັບຄີບອດເປັນພາສາລາວແບບນີ້ ກະສະຫຼັບເປັນພາສາລາວເນາະ, ແລ້ວເຮົາກໍພິມໄດ້ເລີຍ ເພາະວ່າປົກກະຕິມັນຈະສາມາດຊັບພອດກັບພາສາລາວຢູ່ແລ້ວເນາະ. ຕົວຢ່າງວ່າເຮົາຈະບອກວ່າການອອກແບບທຸລະກິດເນາະ, ດຽວເຮົາເລືອກເປັນພາສາລາວ ແລ້ວກໍບອກວ່າການອອກແບບທຸລະກິດ ຕົວຢ່າງວ່າຊີ້ ແລ້ວເຮົາກໍຈະໄດ້ຫົວຂໍ້ແລ້ວເນາະ. ອັນນີ້ແມ່ນໃນກໍລະນີທີ່ເຮົາບໍ່ປ່ຽນແປງຫຍັງ, ຖ້າຫາກວ່າເຮົາຢາກປ່ຽນແປງ ຢາກປັບໃຫ້ມັນໃຫຍ່ຂຶ້ນ ນ້ອຍລົງຕ່າງໆ ກະສາມາດປັບຕາມຄວາມເໝາະສົມເນາະ. ສ່ວນອັນນີ້ເປັນໂລໂກ້ ເຮົາກໍສາມາດປັບປ່ຽນ ຊິເອົາໂລໂກ້ມາໃສ່ພີ້ບໍ ຫຼືວ່າຈະວາງໄວ້ນີ້ກໍໄດ້ເນາະ. ເຮົາສາມາດຄລິກເມົາສ໌ຄ້າງໄວ້ ແລ້ວກໍເລື່ອນໄປເນາະ, ກະຄືຈັບວາງໄດ້ຕາມປົກກະຕິຫັ້ນແຫຼະເນາະ. ຫຼັງຈາກນັ້ນເຮົາກໍປ່ຽນຊື່ ປ່ຽນຫຍັງຕ່າງໆເນາະ. ສ່ວນໜ້າຕໍ່ໄປເນາະ, ໜ້າຕໍ່ໄປເຮົາກໍ ຖ້າບໍ່ມັກເນາະ, ເຮົາບໍ່ມັກ ເຮົາກໍປັບແຕ່ງເອົາເອງ. ຄືຕົວຢ່າງວ່າບໍ່ມັກຮູບບໍ ຫຼືວ່າຈະເອົາຮູບອອກແບບນີ້ ເຮົາກໍສາມາດຄລິກເມົາສ໌ຂວາເນາະ. ຖ້າສົມມຸດວ່າເຮົາມັກການວາງຮູບຢູ່ ແຕ່ວ່າເຮົາຈະປ່ຽນຮູບອອກ ເຮົາກໍສາມາດຄລິກເມົາສ໌ຂວາ ແລ້ວບອກວ່າ Detach Image ກະຈະສາມາດລຶບຮູບດັ່ງກ່າວນີ້ໄດ້ເນາະ, ລຶບຮູບດັ່ງກ່າວນີ້ໄດ້ ແລ້ວເຮົາສາມາດເອົາຮູບເຮົາມາແທນໃສ່ໄດ້, ຮູບທີ່ກ່ຽວຂ້ອງກັບຫົວຂໍ້ທີ່ເຮົາເວົ້າເຖິງເນາະ ແຕ່ລະອັນ, ຫຼືວ່າເຮົາຢາກລຶບໄປເລີຍ ເຮົາກໍສາມາດເຮັດໄດ້ເຊັ່ນດຽວກັນ. ສົມມຸດວ່າເຮົາຢາກລຶບຮູບໃດ ຢ່າລືມຄລິກຮູບນັ້ນເນາະ ແລ້ວກໍຄລິກວ່າລຶບເນາະ. ຄັນຫາກວ່າ Delete Image ຊື່ໆ ກະສາມາດໄປແບບນີ້ເນາະ. ອັນນີ້ກໍ Delete Image ແລ້ວເຮົາກໍເອົາຮູບມາແທນໃສ່ເນາະ, ແລ້ວກໍໃສ່ເນື້ອໃນຕ່າງໆ. ອັນນີ້ກໍ double click ກໍຈະສາມາດປ່ຽນເນື້ອໃນໄດ້ເນາະ, ປ່ຽນ ເອີ້ນວ່າປ່ຽນຂະໜາດ ຫຼືວ່າປ່ຽນຕົວອັກສອນຕ່າງໆ. ອັນນີ້ຄືປ່ຽນຟອນເນາະ, ເຮົາກໍສາມາດປ່ຽນຟອນໄດ້ ຫຼືວ່າປ່ຽນຂະໜາດໄດ້. ປົກກະຕິພາສາລາວກໍຈະຊັບພອດຢູ່ແລ້ວເນາະ. ສ່ວນອັນນີ້ແມ່ນຕົວເຂັ້ມ ຕົວໜຶ່ງຕ່າງໆ ຄືກັນກັບເຮົາໃຊ້ຢູ່ໃນ Office ປົກກະຕິຫັ້ນແຫຼະເນາະ. ແລ້ວກໍຈະມີເອຟເຟັກບາງສ່ວນສຳລັບຕົວອັກສອນເນາະ, ຄືເອຟເຟັກກໍຈະມີພວກເງົາ ພວກພື້ນເນາະ, ກໍສາມາດໃສ່ໄດ້ເນາະ ຄັນຫາກວ່າເຮົາມັກແບບນີ້ ຫຼືວ່າເປັນແອນິເມຊັນກໍສາມາດໃສ່ໄດ້ເຊັ່ນດຽວກັນເນາະ. ອັນນີ້ເຊັ່ນດຽວກັນເນາະ, ຄັນເຮົາບໍ່ມັກເນາະ ເຮົາກໍສາມາດປ່ຽນອອກໄດ້ຕາມສະດວກສະບາຍຫັ້ນແຫຼະ ຫຼັງຈາກເຮົາແລ້ວທຸກຢ່າງແລ້ວເນາະ. ສ່ວນວ່າການປັບເລື່ອງສີສັນຕ່າງໆເນາະ, ສົມມຸດວ່າເຮົາຢາກປັບຫົວຂໍ້ນີ້ໃຫ້ມັນມີສີສັນຕ່າງໆຫຼາຍຂຶ້ນ, ເຮົາກໍສາມາດເຂົ້າມາເອຟເຟັກເນາະ ແລ້ວເລືອກ ສົມມຸດວ່າເປັນແບບນີ້ ເລືອກແບບນີ້ກໍຈະມີເງົາເນາະ. ຄັນຫາກວ່າເລືອກແບບນີ້ກໍຈະມີສີພື້ນ, ເຮົາກໍສາມາດໃສ່ສີພື້ນ ແລ້ວກໍເລືອກສີໄດ້ວ່າເຮົາຈະເອົາສີໃດ. ສົມມຸດວ່າເຮົາມັກສີນີ້ ເຮົາກໍເລືອກເນາະ, ເລືອກ ຫຼືວ່າແອນິເມຊັນເນາະ, ເຮົາກໍສາມາດເລືອກໄດ້ວ່າຈະໃຫ້ມັນມາແບບໃດເນາະ, ໃຫ້ມັນມາແບບໃດ. ເຮົາກໍສາມາດເລືອກຄ້າຍໆຄືກັນກັບ PowerPoint ທີ່ເຮົາເຄີຍໃຊ້ຜ່ານມາຫັ້ນແຫຼະເນາະ. ຫຼັງຈາກເຮົາສຳເລັດເນາະ ຫຼືວ່າໃສ່ຂໍ້ມູນແລ້ວ ໝົດທຸກຢ່າງແລ້ວ ຮຽບຮ້ອຍແລ້ວ ເຮົາສາມາດເກັບໄວ້ໃນ Canva ນີ້ເລີຍກໍໄດ້ ເພາະວ່າ PowerPoint ທີ່ມີນີ້ ມັນຈະຢູ່ໃນ Canva Cloud ຕະຫຼອດເລີຍເນາະ ແລ້ວເຮົາສາມາດເຂົ້າມາເອົາໄດ້ຕະຫຼອດ. ຫຼືຄັນຫາກວ່າເຮົາຈະເອົາໄປໃຊ້ຢູ່ບ່ອນອື່ນເນາະ ເຮົາສາມາດຄລິກມາທີ່ Share ກໍໄດ້ເນາະ ແລ້ວເຮົາຈະເຫັນເຄື່ອງມືວ່າ Download. Download ໃນທີ່ນີ້ເຮົາສາມາດເລືອກມາ Download ເນາະ ແລ້ວເຮົາກໍມາເລືອກວ່າເປັນ PDF ບໍ ຫຼືວ່າເຮົາຈະເປັນ PDF ສຳລັບ Print ເນາະ. ພວກໂຕ PDF ສຳລັບ Print ກໍຈະເອີ້ນວ່າມັນຈະສາມາດຂະຫຍາຍໄຟລ໌ໄດ້ໃຫຍ່ຂຶ້ນ ເວລາໄປ Print ກໍຈະມີຄວາມລະອຽດຫຼາຍຂຶ້ນ. ຫຼືວ່າເຮົາຈະເຊບເປັນ PPT ເນາະ ຫຼືວ່າເປັນທີ່ເຮົາສາມາດໄປເປີດຢູ່ໃນໂປຣແກຣມ PowerPoint ໄດ້ປົກກະຕິເນາະ ເຮົາກໍສາມາດເລືອກໂຕນີ້. ແຕ່ສຳລັບພາສາລາວອາດຈະມີບັນຫາໜ້ອຍໜຶ່ງ ຖ້າຫາກວ່າເຮົາບໍ່ມີຟອນໂຕນີ້ຢູ່ໃນ PowerPoint ເນາະ ມັນອາດຈະແຕກ ຫຼືວ່າມັນອາດຈະເປັນຟອນດອກຈຳປາ. ແລ້ວກໍມີໂຕທີ່ເຊບໄປເປັນວິດີໂອກໍໄດ້ເນາະ ເຮົາສາມາດເອົາ PowerPoint ທີ່ເຮົາມີນີ້ໄປເປັນວິດີໂອ ຫຼືວ່າຈະໄປເປັນຮູບພາບເນາະ. ສ່ວນ JPG ຫຼືວ່າ PNG ນີ້ແມ່ນສຳລັບຮູບພາບເນາະ GIF ຈະເປັນຮູບພາບເຊັ່ນດຽວກັນ ສ່ວນ SVG ແມ່ນຮູບພາບຂະໜາດ ເອີ້ນວ່າມີ animation ຕ່າງໆເນາະ ສາມາດເຄື່ອນໄຫວໄດ້. ອັນນີ້ກໍຈະເປັນການຈ່າຍເງິນເນາະ ເຮົາກໍເລືອກອັນໃດໜຶ່ງຢູ່ໃນນີ້. ຕົວຢ່າງວ່າເຮົາເປັນ PDF Standard ທົ່ວໄປ ເຮົາກໍເລືອກເປັນ Standard ເນາະ ແລ້ວເຮົາກໍມາເລືອກໄດ້ອີກວ່າເຮົາຊິເຊບຈັກໜ້າ. ປົກກະຕິເນາະ ເຂົາເຈົ້າຈະໃຫ້ເຊບໝົດນີ້ ແຕ່ວ່າຄັນຫາກໃນກໍລະນີເຮົາເອົາພຽງແຕ່ບາງໜ້າ ເຮົາກໍສາມາດເລືອກເອົາເນາະ Select All ນີ້ເອົາອອກ ແລ້ວເຮົາກໍເລືອກບາງໜ້າທີ່ເຮົາຕ້ອງການເນາະ. ສົມມຸດວ່າເຮົາຢາກໄດ້ແຕ່ໜ້າທີໜຶ່ງກັບໜ້າທີສອງ ກໍເລືອກເອົາແບບນີ້ ມັນກໍຈະສາມາດເລືອກປິ່ນໄດ້ເນາະ ຫຼືວ່າເລືອກໝົດກໍເລືອກເປັນ Select All ຄືເກົ່າເນາະ. ອັນນີ້ຫຼັງຈາກນັ້ນເຮົາກໍບອກວ່າ Done ເນາະ ດາວໂຫຼດປຶບ ເຮົາກໍຈະໄດ້ເປັນໄຟລ໌ PDF ທີ່ວ່າເກັບໄວ້ຢູ່ໃນເຄື່ອງເຮົາ ແລະ ສາມາດໄປເປີດອອຟລາຍ ຫຼືວ່າສາມາດໄປເປີດໄດ້ໂດຍທີ່ບໍ່ມີອິນເຕີເນັດ ແລ້ວກໍບໍ່ຈຳເປັນຕ້ອງເຂົ້າ Canva ອີກເນາະ. ອັນນີ້ຄືວິທີການດາວໂຫຼດ ຫຼືວ່າບາງຄົນທີ່ບໍ່ຢາກດາວໂຫຼດເປັນ PDF ຢາກດາວໂຫຼດເປັນ PowerPoint ກໍຍັງສາມາດເຮັດໄດ້ເນາະ. ກະເປັນດາວໂຫຼດເນາະ ແລ້ວກະໄປເລືອກວ່າເປັນ PPTX ເນາະ ຊຶ່ງວ່າເປັນໄຟລ໌ PowerPoint ທີ່ຈະໄປເປີດຢູ່ໃນໂປຣແກຣມ PowerPoint ທົ່ວໄປ. ເຮົາເລືອກວ່າດາວໂຫຼດປຶບເນາະ ກະມັນຈະທຳການດາວໂຫຼດ ແລ້ວກະເກັບໄວ້ຢູ່ໃນຊ່ອງດາວໂຫຼດຂອງຄອມພິວເຕີເຮົາເນາະ. ຄັນເຮົາຄລິກຢູ່ນີ້ ເຮົາຈະເຫັນວ່າອັນນີ້ເປັນ PPT ເນາະ ຫຼືວ່າເປັນ PowerPoint ສ່ວນອັນນີ້ກະເປັນ ເອີ້ນວ່າ PDF ທຳມະດາເນາະ. ຄັນຢາກຮູ້ວ່າມັນເປີດໄດ້ແທ້ບໍ່ ເຮົາກໍສາມາດຄລິກເຂົ້າມາໂຟນເດີນີ້ເນາະ ຫຼືວ່າຈະໄປເຂົ້າຊ່ອງດາວໂຫຼດກໍໄດ້. ຫຼັງຈາກນັ້ນມັນກໍຈະກັບມາຫາຄອມພິວເຕີເຮົາເນາະ ຢູ່ໃນດາວໂຫຼດ ຢູ່ໃນເມນູດາວໂຫຼດເນາະ ກໍຈະເຫັນເປັນການອອກແບບທຸລະກິດແບບນີ້. ກະຈະເປັນແບບນີ້ ເຮົາບໍ່ຈຳເປັນຕ້ອງເຊບຢູ່ໃນ Canva ເນາະ ເພາະວ່າມັນຈະເຊບອອໂຕ້ ຫຼືວ່າມັນຈະເຊບອັດຕະໂນມັດເນາະ. ຫຼັງຈາກທີ່ເຮົາເຊບໄປແລ້ວເນາະ ຢູ່ໃນ Canva ຍັງສາມາດເຮັດໄດ້ຫຼາຍກວ່ານີ້ ກໍຄືເຮົາສາມາດໃຊ້ການນຳສະເໜີເນາະ ຢູ່ໃນນີ້ມີການນຳສະເໜີ ເຮົາກໍສາມາດເອົາ Canva ນີ້ໄປນຳສະເໜີໄດ້ເລີຍ ໂດຍທີ່ບໍ່ຈຳເປັນຕ້ອງດາວໂຫຼດກໍໄດ້. ໃນກໍລະນີທີ່ເຮົາຢາກດາວໂຫຼດ ກະດາວໂຫຼດໄປເນາະ, ໃນກໍລະນີທີ່ບໍ່ຢາກດາວໂຫຼດ ກໍສາມາດ Present ໄດ້ຢູ່ໃນ Canva ໄດ້ເລີຍ. ສະນັ້ນ ເວລາເຮົາຄລິກຢູ່ໃນເມນູ Present ເນາະ ເຮົາສາມາດຄລິກວ່າ Present ແລ້ວມັນກໍຈະອອກມາເຕັມຈໍແບບນີ້ ເຮົາກໍສາມາດຄລິກເລື່ອນໄປເນາະ ເພື່ອຈະ Present ຕໍ່ໄປເນາະ. ອັນນີ້ກໍເມື່ອໃດທີ່ສຳເລັດກໍກົດ Escape ຫຼືວ່າກົດອອກຈາກລະບົບປົກກະຕິເນາະ. ນອກຈາກທີ່ມັນຈະສາມາດດາວໂຫຼດ ຈະສາມາດນຳສະເໜີໄດ້ແລ້ວ, ຢູ່ໃນ Canva ເຮົາຍັງສາມາດເຂົ້າມາຢູ່ໃນເມນູ Share ແລ້ວເພີ່ມຄົນທີ່ເຮັດວຽກຊ່ວຍເຮົາໄດ້. ຢູ່ໃນໄຟລ໌ຂອງ Canva ໂຕໜຶ່ງເນາະ ເຮົາສາມາດອະນຸມັດໃຫ້ຄົນອື່ນມາພິມຊ່ວຍເຮົາໄດ້. ສົມມຸດວ່າເຮົາຈະເຂົ້າຢູ່ນີ້ເນາະ ຈະເຂົ້າຢູ່ໃນນີ້ ສາມາດລະບຸອີເມວເຂົາເຈົ້າໃສ່ຢູ່ນີ້ກໍໄດ້. ເຮົາຈະສາມາດອະນຸມັດໃຫ້ເຂົາເຈົ້າມາເຮັດວຽກຊ່ວຍເຮົາໄດ້ເນາະ ຫຼືວ່າເຮົາພຽງແຕ່ຢາກໃຫ້ເຂົາເຈົ້າເບິ່ງຊື່ໆ ເຮົາກໍສາມາດຕັ້ງວ່າ Anyone with link ເນາະ ແລ້ວເຮົາບອກວ່າຜູ້ໃດກໍສາມາດແກ້ໄຂໄຟລ໌ໂຕນີ້ໄດ້ບໍ່ ຫຼືວ່າໃຫ້ເຂົາເຈົ້າສາມາດຄອມເມັນໄດ້ ຫຼືໃຫ້ເຂົາເຈົ້າວິວໄດ້ຊື່ໆ. ອັນນີ້ຖ້າຫາກວ່າເຮົາເລືອກເຊັດເປັນວ່າ Anyone with link can view ກໍສະແດງວ່າຖ້າເຮົາ copy ອັນນີ້ໄປໃຫ້ຄົນອື່ນ, ຄົນອື່ນຈະສາມາດເບິ່ງ PowerPoint ຂອງເຮົາໄດ້ ຫຼືວ່າເບິ່ງບົດນຳສະເໜີໂຕນີ້ໄດ້, ແຕ່ເຂົາເຈົ້າຈະບໍ່ສາມາດແປງຫຍັງໄດ້ເລີຍ. ອັນນີ້ກໍຄືວິທີການເນາະ, ວິທີການວ່າເຮົາຈະໃຊ້ Canva ແນວໃດ. ຫຼັງຈາກທີ່ໃຊ້ແລ້ວເນາະ ກະເຮົາຈະບໍ່ໄດ້ເຊບ ບໍ່ໄດ້ເຮັດຫຍັງເລີຍເນາະ, ມັນຈະເກັບໄວ້ຢູ່ໃນ Canva. ຖ້າສົມມຸດວ່າເຮົາກັບໄປທີ່ເມນູຂອງ Canva ໂຕ Home ເນາະ, Home ນີ້ ເຮົາຈະເຫັນວຽກທີ່ເຮົາເຮັດຄ້າງໄວ້ ກໍຄືໄຟລ໌ເມື່ອກີ້ນີ້ທີ່ເຮົາເຮັດຄ້າງໄວ້. ເຮົາຈະສາມາດເຂົ້າມາເປີດໃຊ້ຕອນໃດກໍໄດ້ເນາະ. ອັນນີ້ກໍຈະເກັບໄວ້ເປັນ Cloud ແລ້ວເຮົາຍັງສາມາດສ້າງໂຟນເດີໄດ້ໃນຕາມຫຼັງ ໃນເວລາທີ່ເຮົາມີໄຟລ໌ຫຼາຍໆເນາະ, ເຮົາກໍຄວນຈະສ້າງເປັນໂຟນເດີເກັບໄວ້ເນາະ. ກໍຊິມີປະມານນີ້ເນາະ ສຳລັບວິທີການໃຊ້ Canva ໂດຍອອກແບບບົດນຳສະເໜີໂດຍການນຳໃຊ້ໂປຣແກຣມ Canva ເນາະ. ດຽວພົບກັນໃໝ່ໃນວິດີໂອຕໍ່ໆໄປ.